3 ບາດເດີ. ໄປຍັງທັນ ເພາະວ່າຕ້ອງຕື່ນນອນ 2 ດຽວ 3 ບາດຈະໄປ ຂອບຄຸນ ຕ້ອນຮັບຜົນງານຂອງລູກເນາະ ຂໍສະແດງຄວາມດີໃຈນຳທັງເຈົ້າພາບເນາະ. ກະມື້ນີ້ກໍຂໍສະແດງຄວາມດີໃຈນຳທັງພີ່ນ້ອງເບິດທຸກທ່ານ ທັງບັນດາແຂກເບິດທຸກທ່ານເນາະ ທີ່ໄດ້ຍາດໂອກາດຍາດເວລາເນາະ ເຂົ້າມາຮ່ວມງານສູ່ຂວັນເນາະ ຕ້ອນຮັບທີ່ນາງປາຍິງສະຫຼໍ່ ທີ່ຄວ້າມົງກຸດໃນງານແຂ່ງຂັນ ງານປະກວດນາງງາມຈັກກະວານລາວປະຈຳປີ 2022 ເນາະ. ກະທ່ານໃດທີ່ມາຮອດມາເຖິງແລ້ວ ກໍຂໍອະນຸຍາດເນາະ ເປັນກຽດຮຽນເຊີນເຂົ້າມາທາງດ້ານໃນເນາະ ເຂົ້າສູ່ທາງໂຕະອາຫານທີ່ທາງເຈົ້າພາບກຽມຕ້ອນຮັບທັງບັນດາທ່ານ ທັງບັນດາແຂກເບິດທຸກທ່ານ ບໍ່ວ່າຈະເປັນທັງບັນດາແຂກທັງເຫຼົ່າລຸ່ມເນາະ ບັນດາແຂກທັງເຫຼົ່າມົ້ງເຮົາເນາະ ກໍຂໍອະນຸຍາດເນາະ ໃຫ້ກຽດເຂົ້າມາທາງດ້ານໃນເລີຍ ໂອກາດນີ້ເນາະ ເປັນກຽດຮຽນເຊີນເລີຍເນາະ. ກະສຳລັບມື້ນີ້ຈາກໃຈທັງທີມ ຂອບໃຈສຳລັບທັງສຽງຕົບມືຈາກທັງບັນດາແຂກເຮົາໝົດທຸກທ່ານເນາະ. ທ່ານໃດຢາກມາຖ່າຍຮູບນຳເພິ່ນກະເອົາໂອກາດຕໍ່ໄປແປັບດຽວເນາະ. ຊ່ວງນີ້ໃຫ້ເພິ່ນຕ້ອນຮັບທັງບັນດາແຂກສາກ່ອນເນາະ. ບາງທ່ານກະຊິສົນໃຈຢູ່ວ່າຊັ້ນ ບໍ່ເຄີຍພໍ້ເຄີຍເຫັນເພິ່ນມາກ່ອນຈັ່ງຊີ້ເນາະ. ກະໂອກາດນີ້ກະຂອບໃຈນຳທັງເຈົ້າພາບເນາະ ໃຫ້ກຽດຂຶ້ນມາຢືນທາງດ້ານໜ້າເວທີ. ໂອກາດນີ້ຂໍອະນຸຍາດເນາະ ເປັນກຽດເນາະ ໂອກາດທີ່ສະຫງ່າລາສີນີ້ ລົບກວນທັງຜູ້ຕາງໜ້າທາງເຈົ້າພາບ ຫຼືວ່າຈະເປັນທາງເຈົ້າພາບກໍໄດ້ເນາະ ໃຫ້ກຽດຂຶ້ນໂອ້ລົມຕໍ່ທາງພາເຂົ້າສາມັກຄີໃນງານ ສູ່ຂວັນພິທີດັ່ງກ່າວເນາະ. ໂອກາດນີ້ຂໍອະນຸຍາດໃຫ້ກຽດ ການມອບໝາຍຈາກທາງອ້າຍລຸງຫຼໍ່ ພ້ອມດ້ວຍຄອບຄົວ ແລະ ຍາດຕິພີ່ນ້ອງ ໃຫ້ມີຄຳເຫັນຕໍ່ງານພິທີສູ່ຂວັນໃນມື້ນີ້. ກ່ອນອື່ນ ຂ້າພະເຈົ້າຂໍຮຽນທ່ານນາງ ຈັນທະສອນ ກຳມະການພັກແຂວງ, ປະທານສະຫະພັນແມ່ຍິງແຂວງຊຽງຂວາງ ພ້ອມດ້ວຍຄະນະທີ່ນັບຖື. ຂໍຮຽນອຳນາດການປົກຄອງບ້ານໂພນສະຫວ່າງ ທີ່ເຄົາລົບ ແລະ ນັບຖືຢ່າງສູງ. ຂໍນັບຖື ແລະ ຮັກແພງໄປຍັງພໍ່ແມ່ຍາດຕິພີ່ນ້ອງທັງໝົດສູ່ຄົນທີ່ໄດ້ມີໂອກາດມາຮ່ວມພິທີງານສູ່ຂວັນໃນມື້ນີ້. ຄືກັນມານີ້ແລ້ວວ່າ ເນື່ອງໃນໂອກາດທີ່ລູກຂອງອ້າຍລຸງຫຼໍ່ ເຊິ່ງເປັນລູກສາວຜູ້ທີສາມ ໄດ້ເຂົ້າປະກວດເປັນນາງງາມຂອງປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ກະກຽມເດີນທາງໄປປະກວດຢູ່ປະເທດສະຫະລັດອາເມລິກາ ມີຈຳນວນ 200 ກວ່າປະເທດທີ່ຈະເຂົ້າປະກວດຢູ່ປະເທດດັ່ງກ່າວ. ຄາດກະຂອງພັກລັດຖະບານແມ່ນຈະເດີນທາງໄປໃນໄລຍະຕົ້ນເດືອນ 1 ປີ 2023 ນີ້. ສະນັ້ນ ເພື່ອສະແດງເຖິງຄວາມຮູ້ບຸນຄຸນໄປຍັງການຈັດຕັ້ງພາກລັດ ແລະ ສະແດງຄວາມດີໃຈນຳລູກນຳຫຼານ ຜູ້ທີ່ເຂົ້າປະກວດໄດ້ເປັນລຳດັບທີໜຶ່ງຂອງປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ສະນັ້ນ ມາຮອດມື້ນີ້ ໃນນາມພໍ່ແມ່ ລູກສາວນາງປາຍິງສາລໍ ໃນມື້ນີ້ ຈຶ່ງໄດ້ມີການເຊື້ອເຊີນພີ່ນ້ອງລູກຫຼານທຸກທ່ານ ມາຮ່ວມພາເຂົ້າ ເປັນພາເຂົ້າສາມັກຄີ ເປັນການເບີກລາບາສີສູ່ຂວັນໃຫ້ລູກສາວ ເພື່ອໃຫ້ລູກສາວໄປປະກວດຢູ່ຕ່າງປະເທດ ໃຫ້ເດີນທາງຂີ່ຍົນກໍໃຫ້ຕະຫຼອດປອດໄພ ໄປປະກວດໃຫ້ໄດ້ເປັນລຳດັບທີໜຶ່ງຂອງໂລກ. ຂໍສຽງຕົບມື ໃຫ້ເປັນລຳດັບທີໜຶ່ງຂອງໂລກ ຂອງໂລກເນາະ ເພື່ອນຳເອົາຈິດໃຈນີ້ກັບຄືນມາສູ່ພໍ່ແມ່ ຍາດຕິພີ່ນ້ອງ ແລະ ປະຊາຊົນລາວທຸກຄົນ. ອັນໜຶ່ງ ອັນທີສອງມາ ໃນໂອກາດທີ່ເຊື້ອເຊີນບັນດາທ່ານແຂກທີ່ໄດ້ມາຮ່ວມພາເຂົ້າໃນມື້ນີ້ ແນ່ນອນ ການແຕ່ງຢູ່ຄົວກິນ ເຂົ້າຈະແຂງ ແກງຈະຈືດ ບໍ່ໄດ້ຕາມຈິດໃຈຂອງບັນດາທ່ານ ບັນດາສະຫາຍ ກໍໃນນາມທາງເຈົ້າພາບກໍຂໍໂທດຂໍອະໄພ ແລະ ຂໍເປັນບົດຮຽນໃນໂອກາດໜ້າ. ອັນໜຶ່ງ ອັນທີສອງ ອັນທີສາມມາ ແລະ ໃນໂອກາດນີ້ ຂໍເຊີນຊວນບັນດາທ່ານແຂກທີ່ມີກຽດທຸກທ່ານ ບໍ່ວ່າການຈັດຕັ້ງທາງສະຫະພັນແມ່ຍິງແຂວງ ກໍຄືອຳນາດການປົກຄອງບ້ານ ຕະຫຼອດຮອດຍາດຕິພີ່ນ້ອງ ແລະ ແຂກທີ່ຖືກເຊື້ອເຊີນມາໃນຄັ້ງນີ້ ຈົ່ງຮ່ວມພາເຂົ້າ ກິນເຂົ້າສາມັກຄີ ແລ້ວຫຼັງຈາກຮັບປະທານອາຫານແລ້ວ ສືບຕໍ່ເບີກບານມ່ວນຊື່ນ ເດີນທາງກັບຄືນເມືອບ້ານຂອງໃຜລາວ. ຕອນທ້າຍນີ້ ຂ້າພະເຈົ້າຕາງໜ້າທາງຄອບຄົວ ຍາດຕິພີ່ນ້ອງພໍ່ແມ່ ຂໍອວຍພອນໄຊອັນປະເສີດ ໃຫ້ລູກຫຼານຊື່ນາງປາຍິງຫຼໍ່ ນັບຕັ້ງແຕ່ມື້ອື່ນຈະໄດ້ເດີນທາງກັບຄືນເມືອນະຄອນຫຼວງວຽງຈັນ ເພື່ອຈະສືບຕໍ່ໄປຝຶກໄປຊ້ອມ ແລະ ໃນນັ້ນຈະເດີນທາງໄປປະກວດຢູ່ປະເທດສະຫະລັດອາເມລິກາ ໃຫ້ເດີນທາງຕະຫຼອດປອດໄພ ການເດີນທາງໃຫ້ມີສຸຂະພາບເຂັ້ມແຂງ. ອວຍພອນບັນດາທ່ານ ບັນດາສະຫາຍແຂກທີ່ມີກຽດ ມາຮ່ວມງານພິທີສູ່ຂວັນໃນມື້ນີ້ ທຸກທ່ານຈົ່ງມີສຸຂະພາບເຂັ້ມແຂງ ມີຄວາມສາມັກຄີ ສືບຕໍ່ກຽມຈິດໃຈ ກະກຽມເພື່ອຮັບໃຊ້ ແລະ ຊົມການແຂ່ງຂັນກິລາທີ່ແຂວງຊຽງຂວາງເຮົາເປັນເຈົ້າພາບໃນອີກບໍ່ດົນໃນຂ້າງໜ້ານີ້. ໃນໂອກາດນີ້ ອວຍພອນບັນດາທ່ານແຂກທຸກທ່ານ ບຸນກິນຈຽງຂອງພວກເຮົາ ພວກຂ້າພະເຈົ້າ ກໍໃກ້ຈະໝູນວຽນມາຮອດອີກວາລະໜຶ່ງ. ອວຍພອນໃຫ້ທຸກທ່ານຈົ່ງມີສຸຂະພາບ ຊຽງຂວາງເຮົາເປັນເຈົ້າພາບ ແລະ ທັງກະກຽມຕ້ອນຮັບບຸນກິນຈຽງຂອງພວກເຮົາ ຂອງເຜົ່າມົ້ງພວກເຮົາ ທີ່ໃກ້ຈະມາຮອດໃນອີກບໍ່ດົນນີ້. ສະນັ້ນມາຮອດນີ້ ຂໍເຊີນຊວນບັນດາທ່ານເນາະ ເລີກຈາກແລ້ວ ແລ້ວກໍຈັດຮອບລຳວົງສາມັກຄີຕໍ່ໄປ. ໂອກາດນີ້ມອບງານນີ້ໃຫ້ແກ່ຄະນະຮັບຜິດຊອບວົງດົນຕີ ຈົ່ງສືບຕໍ່ນຳພາເບິ່ງບານມ່ວນຊື່ນຕາມລາຍການ. ຂໍຂອບໃຈ ຕົບມື.